ສະບາຍດີພໍ່ແມ່ພີ່ນ້ອງ ຍາມແລງໆມານະ. ມື້ນີ້ກະຊິມາເວົ້າ ຫຼືວ່າມາໃຫ້ຄວາມຮູ້ເນາະ ກ່ຽວກັບການສ້າງລາຍໄດ້ເນາະ ຂອງເຟສບຸກຢູ່ລາວເຮົາ. ຖືວ່າຄືຮູ້ນຳກັນແລ້ວເນາະ ກ່ຽວກັບສ້າງລາຍໄດ້ເຟສບຸກຢູ່ລາວເຮົາເນາະ. ຖ້າຫາກວ່າຄົບຕາມມາດຖານເນາະ ຂອງກົດເຟສບຸກອອກມານັ້ນເນາະ, ຄັນເຮັດໄດ້ຄົບໝົດນັ້ນກະໄດ້ ຢູ່ລາວກະໄດ້ເນາະ. ໃຊ້ຊິມລາວ ເນັດລາວກະໄດ້ຄືກັນ, ແຕ່ວ່າເວລາໄປຕັ້ງອັນຄ່າລັບດາວເນາະ ຈະຕ້ອງໄດ້ຕັ້ງເປັນປະເທດໄທ ຖືວ່າໄດ້ ບໍ່ມີບັນຫາເນາະ ກ່ຽວກັບການສ້າງລາຍໄດ້ເຟສບຸກຢູ່ລາວເຮົານີ້. ແລ້ວກະກົດຕ່າງໆເນາະ ສາມາດເຂົ້າໄປເຊັກເບິ່ງໄດ້ເນາະ ກົດລະບຽບຂອງເຟສບຸກ. ເຮັດຕົວໃດຜິດກົດແລ້ວມັນບໍ່ໄດ້ເນາະ. ແລ້ວກໍຢູ່ໃນຕາມເກນຂອງເຟສບຸກຄືກັນເນາະ ໃນຄວາມລະອຽດຂອງພາບເນາະ ຕ້ອງຢູ່ໃນ 720 ພິກເຊວເນາະ ແລ້ວກະຢູ່ໃນລວງຕັ້ງ 16:9 ເນາະ ສຳລັບພາບນະ. ແຕ່ວ່າໄດ້ ຢູ່ໃນການເອົາເພງເອົາຫຍັງລົງຄືກັນ ໃສ່ເພງ. ຖ້າຫາກວ່າມືໃໝ່ເນາະ ຈະເຂົ້າໄປນຳເອົາເພງຂ້ອຍກໍໄດ້ເນາະ ບໍ່ຍາກ ຢູ່ໃນຊ່ອງຂ້ອຍເນາະ. ສຳລັບເພງບໍ່ຜິດກົດເນາະ ຂອງຂ້ອຍເນາະ ເພາະວ່າຂ້ອຍເຊັກມາ ກ່ອນຂ້ອຍຊິເຮັດຄລິບລົງແຕ່ລະອັນນີ້ ຂ້ອຍຕ້ອງເຊັກເບິ່ງວ່າຜິດກົດບໍ່ເພງນີ້ເນາະ. ສຳລັບຄລິບນີ້ກະຊິຈົບພຽງເທົ່ານັ້ນເນາະ. ເທື່ອໜ້າ ຖ້າຫາກວ່າມີຂໍ້ມູນດີໆ ແມ່ນຊິມາອັບເດດສູ່ຟັງເນາະ ກ່ຽວກັບການສ້າງລາຍໄດ້ຂອງເຟສບຸກເນາະ. ທ້າຍສຸດນີ້ກະຂໍຝາກກົດໄລກົດແຊເນາະ ພີ່ນ້ອງເນາະ. ຂອບໃຈ ຂອບໃຈ.